ໂອ້ ນີ້ໄດ໋ ນີ້ໄຫຼມາແຕ່ພຸ້ນເລີຍພີ່ນ້ອງເອີຍ ອັນນີ້ເນາະ ຊັດລົງມາແຕ່ພຸ້ນເລີຍ ພີ້. ໂອ້ ຕາ ເຈົ້າຂອງເພິ່ນເປັນຈັ່ງໃດເດ້ ອັນນີ້ພີ່ນ້ອງເອີຍເນາະ ໄປທາງໃດແຫຼະ? ໂອ້ ອັນນີ້ຫັກພີ່ນ້ອງເອີຍ ຊັ້ນ ອ້າຍ ພີ່ນ້ອງເອີຍ ເປັນທາງນ້ອຍຊ້ຳ ທາງເສັ້ນນ້ອຍຊ້ຳ. ນີ້ພີ່ນ້ອງເອີຍ ເນາະ ເກີດອຸບັດຕິເຫດຢູ່ຂ້າງທາງເນາະ ບ້ານກະດັບເດີພີ່ນ້ອງເນາະ ຕອນນີ້ຢູ່ໜ້າບ້ານນີ້ ບ້ານກະດັບ ເມືອງເຊໂປນ ແຂວງ ໃສ ມາຂາຍເບິ່ງຢູ່ ມາພີ້ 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 ມາພີ້ເນາະ ຂອງໃຜ ຂອງໃຜແດ່ນີ້? ຂາຍຖົງແນວໃດ? ຖົງ 20 ພັນ. ເອີຍເນາະ ນີ້ລຸ້ນຮັນປານດຽວກັນກັບນ້ອງນາງນີ້ແຫຼະເນາະ ເປັນໝູ່ດຽວກັນບໍ່? ໝູ່ດຽວກັນ. ໃສ ຂອງນ້ອງອ້ອຍ ຈັກຖົງຂອງເຈົ້າ? ຈັກຖົງ ຈັກຖົງ? ຂອງເຈົ້າຈັກຖົງ? ຖົງໜຶ່ງ. ຂອງເຈົ້າຖົງດຽວ. ເນາະ ໃສ ຜູ້ນີ້ຫຼາຍກວ່າໝູ່ເນາະ ຖາມແດ່ ຖາມແດ່ ກ່ອນຊິຊື້ຊ່ອຍນີ້ ຖາມກ່ອນໄດ້ບັດນີ້ເນາະ ນ້ອງແກ້ວ ຈັກປີແລ້ວນ້ອງແກ້ວ? 15. 15 ຮຽນຢູ່ບໍ່ເຈົ້າ? ເຂົ້າໂຮງຮຽນບໍ່? ເອົ້າ ນ້ອຍລະບໍ່? 14 ເຂົ້າໂຮງຮຽນ ເຂົ້າໂຮງຮຽນບໍ່ເຈົ້າ? ບໍ່. ບໍ່ເປັນຄືກັນ. ໂດຍ ລ້ຽງນ້ອງ. ໂອ້ຍ ພີ່ນ້ອງເອີຍເນາະ ແລ້ວກັນບາດນີ້ ໄດ້ແຕ່ລ້ຽງແຕ່ນ້ອງນີ້ແຫຼະ ຊຸມເຈົ້າອັນນີ້ເນາະ. ຜູ້ນີ້ 14 ປີ ຜູ້ນີ້ 15 ປີເດີພີ່ນ້ອງເດີ ແລ້ວກະຜູ້ລ່າສຸດບັດນີ້ເນາະ ນ້ອງຊັນ ອັນ ຊໍຊັນນີ້ບໍ່? ຊັນ. ໂດຍ ຈັກປີແລ້ວເຈົ້າ? 15 15 ຄືກັນ ມັນເກີດພ້ອມກັນນີ້. ສະບາຍດີ. ສະບາຍດີ. ໃຫຍ່ເປັນສາວແລ້ວເນາະ ຜົມຍັງຫຍອງຄືເກົ່າ. ໂດຍ ໃສ່ເບິ່ງ ຂໍເບິ່ງຜົມອີກແດ່ພີ່ນ້ອງເອີຍເນາະ. ເຈົ້າກໍ ເຈົ້າຫວີມັນຢູ່ບໍ່? ຫວີຢູ່ ຫວີ ແຕ່ກໍເປັນແບບນີ້ຄືເກົ່າ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ອັນຊ່ວງໜຶ່ງນີ້ຄືບໍ່ເຫັນເຈົ້າອີ່ຫຼ້າ ເຈົ້າໄປໃສມາ? ໄປບ້ານເອື້ອຍ. ໄປບ້ານເອື້ອຍ. ໂດຍ ໂອ້ ໄປຢູ່ບ້ານອາໄລໃຫຍ່ພຸ້ນບໍ່? ໂອ້ ອີຫຍັງນໍບາດນີ້ພີ່ນ້ອງ ອຸ້ຍ ປາ ລົດແກ່ໄມ້ ລົດໄຖແກ່ໄມ້ພີ່ນ້ອງ ເສຍຫຼັກພຸ່ງລົງຄອງພີ້. ໂອ້ ຂໍທົບປະຫງ່າວຢູ່ອັນນີ້ພີ່ນ້ອງເອີຍ. ໂອ້ ນີ້ໄດ໋ ນີ້ໄຫຼມາແຕ່ພຸ້ນເລີຍພີ່ນ້ອງເອີຍ ອັນນີ້ເນາະ ຊັດລົງມາແຕ່ພຸ້ນເລີຍພີ້. ໂອ້ ຕາ ເຈົ້າຂອງເພິ່ນເປັນຈັ່ງໃດເດ້ ອັນນີ້ພີ່ນ້ອງເອີຍເນາະ ໄປທາງໃດແຫຼະ? ໂອ້ ອັນນີ້ຫັກພີ່ນ້ອງເອີຍ ເຫຼັກອັນ ໂອ້ ສະຫຼັກຫັກເລີຍເນາະ ຂາດ ຕີນຂາດພີ່ນ້ອງເອີຍ ເສຍຫຼັກພຸ່ງລົງຄອງພີ້ເນາະ. ເອົາ ພີ່ນ້ອງເອີຍ ໂອ້ ເນາະ ເພິ່ນຍັງເມືອນຳຄູ່ນຳຄົນມາຊ່ອຍເພິ່ນຢູ່ວ່າຊັ້ນ. ອ້າຍ ພີ່ນ້ອງເອີຍ ເປັນ ພີ້ ຕີນມັນຂາດເນາະ. ໂອ້ ຕຳອັນນີ້ເລີຍພີ່ນ້ອງເອີຍເນາະ ຕົກຄອງເລີຍ ໄມ້ກໍໄມ້ໜັກບາດນີ້. ອ່ະ ພີ່ນ້ອງເນາະ ຕອນນີ້ລຸງນວດ ໂອ້ ບໍ່ໄດ້ຫັກພົດ ກ່ອນ ຢ້ານລົດເນາະ ຢ້ານລົດມາທາງນັ້ນພີ່ນ້ອງເອີຍ. ນີ້ສົ້ນໄມ້ ເພິ່ນຊິແກ່ໄມ້ໄປສົ່ງ. ນີ້ ອ່ະ ພີ່ນ້ອງເດີເນາະ ໜ້າບ້ານຂອງນ້ອງ ບ້ານກະລັບພີ່ນ້ອງເອີຍ ໜ້າບ້ານຂອງນ້ອງລ້ຽງເນາະ. ນີ້ບໍ່ ໝູ່ເພິ່ນຢູ່ນີ້ບໍ່ພີ່ນ້ອງເອີຍ? ອຸບັດຕິເຫດເກີດໄດ້ທຸກເມື່ອພີ່ນ້ອງເອີຍເນາະ. ເອົ້າ ຊິແມ່ນຄົນຄືຊິບໍ່ໄດ້ເປັນຫຍັງດອກວ່າຊັ້ນຊະເນາະ ຕະຫຼອດປອດໄພພີ່ນ້ອງເອີຍ. ນີ້ອັນໝູ່ທີມງານເພິ່ນມາເອົາແຫຼະເນາະ. ຕີນຂາດພີ່ນ້ອງເອີຍເນາະ ເພິ່ນແກ່ໄມ້ໄປສົ່ງຮ້ານຄ້າ. ອ້າຍເນາະ ນີ້ລະວັງເດີລົດເນາະ ທາງນ້ອຍຊ້ຳ ທາງເສັ້ນນ້ອຍຊ້ຳ. ນີ້ພີ່ນ້ອງເອີຍ ອ່ະເນາະ ເກີດອຸບັດຕິເຫດຢູ່ຂ້າງທາງເນາະ ບ້ານກະລັບເດີພີ່ນ້ອງເນາະ. ຕອນນີ້ຢູ່ໜ້າບ້ານນີ້ ບ້ານກະລັບ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຜ່ານມາທາງນີ້ກໍເຫັນພໍດີພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງລຳລຽງນຳໄມ້ອອກລົດຄັນໃໝ່ວ່າຊັ້ນຊະ ແລ້ວກໍດຶງໂຕນີ້ຂຶ້ນໄດ້ນີ້ພີ່ນ້ອງເອີຍເນາະ. ນີ້ ໂອ້ຍ ລະວັງລົດໃຫຍ່ຫຼາຍຊ້ຳ. ໂອເຄຊະພີ່ນ້ອງເອີຍ ເອົາ ຈັ່ງຊັ້ນໄປກ່ອນເດີ ຊະເດີ ບ່າວເດີ. ບໍ່ມີຫຍັງ ອັນຊັ້ນພີ່ນ້ອງ ບໍ່ມີໃຜເປັນຫຍັງເນາະ. ມີແຕ່ໃຫ້ເພິ່ນຂົນໄມ້ອອກໃສ່ລົດຄັນນີ້ ມີແຕ່ລະວັງລົດຫັ້ນແຫຼະເນາະ. ອໍ ນີ້ ອຶບ ອໍ ໂຕ ທາງລົງກະຊິຍາກໆແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ອຶບ ອຶບ ໂອ້ຍ ອັນນີ້ກ້ອນຫີນ ອັນນ່າຫີນພີ່ນ້ອງ ຫີນທີ່ສັ່ງມາເຮັດບໍ່ປານີ້ແຫຼະເນາະ. ຍັງບໍ່ເບິດຢູ່ວ່າຊັ້ນພີ່ນ້ອງເອີຍ. ອໍ ນ້ອງໆເພິ່ນຂາຍໜໍ່ໄມ້ບໍ່ນັ້ນເນາະ ພີ່ນ້ອງເນາະ. ໃສ ຂາຍໜໍ່ໄມ້ບໍ່? ຂາຍໜໍ່ໄມ້. ໂອ້ຍ ມີແຕ່ຜູ້ສາວນ້ອຍຂາຍໜໍ່ໄມ້ບາດນີ້ພີ່ນ້ອງເອີຍ. ແລ້ວຄັກຂ້ອຍເນາະ. ໃສໆໆ ລົງໄປເບິ່ງນ້ອງເພິ່ນກ່ອນເນາະ ໜ້າບ້ານນ້ອງອັນນີ້ແຫຼະເນາະ ຢູ່ໜ້າບ້ານນ້ອງງາມ ທາງຂຶ້ນເຮືອນຂອງນ້ອງອັນຫົວຫຍອງຜູ້ທາງນັ້ນກະພີ່ນ້ອງເອີຍເນາະ. ຂອງເຈົ້າບໍ່ມີບໍ່? ໃສ ໂອ້ ເບິ່ງຫັ້ນພີ່ນ້ອງເອີຍ ໜໍ່ໄມ້. ໂອ້ ໃສ ໜໍ່ໄມ້ ໜໍ່ໄມ້ຜູ້ໃດແດ່ນີ້? ໜໍ່ໄມ້ສັ້ນ ໜໍ່ໄມ້ອ້ອຍ. ໂອ້ ສາມສາວເລີຍ. ໃສ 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 ມາຂາຍເບິ່ງຢູ່ ມາພີ້ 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 ມາພີ້ເນາະ. ຂອງໃຜ ຂອງໃຜແດ່ນີ້? ຂາຍຖົງໃດ? ຖົງ 20 ຖົງ 20 ພັນ. ເອີຍເນາະ ນີ້ລຸ້ນຮັນປານດຽວກັນກັບນ້ອງນາງນີ້ແຫຼະເນາະ. ເປັນໝູ່ດຽວກັນບໍ່? ໝູ່ດຽວກັນ. ໃສ ຂອງນ້ອງອ້ອຍ ຈັກຖົງຂອງເຈົ້າ? ຈັກຖົງ ຈັກຖົງ? ຂອງເຈົ້າຈັກຖົງ? ຖົງໜຶ່ງ. ຂອງເຈົ້າຖົງດຽວ. ຂາຍໃຫ້ເຈົ້າຖົງໜຶ່ງແຫຼະ. ໂອ້ ໂດຍ ອັນນີ້ເດ້? ໜໍ່ໄມ້ນ້ອງສັນ. ນ້ອງສັນເບິດເລີຍບໍ່? ຜູ້ໃດຊື່ນ້ອງສັນ? ມີໜໍ່ໄມ້ນ້ອງແກ້ວ. ນ້ອງແກ້ວ ສາມຖົງ. ຂອງນ້ອງແກ້ວສາມຖົງ ຂອງນ້ອງສັນຖົງໜຶ່ງ ໂດຍ ແລ້ວກໍຂອງນ້ອງອ້ອຍຖົງໜຶ່ງ. ພີ່ນ້ອງເອີຍ ນ້ອງສັນເພິ່ນຖົງດຽວ ນ້ອງອ້ອຍກໍຖົງດຽວ. ຜູ້ນີ້ຄືໄດ້ຫຼາຍແທ້. ໃສ ໃສ ໃຜຊື່ຫຍັງແດ່ຊັ້ນ? ຖາມແດ່. ບໍ່ ອັນເຈົ້ານີ້ຊື່ນີ້ໃດ? ຊື່ນ້ອງແກ້ວ ຜູ້ນີ້. ຜູ້ນີ້ຊື່ນ້ອງອ້ອຍ. ໃສນ້ອງສັນມາພີ້ນີ້ກວ່ານີ້. ເອີຍເນາະ ຊັ້ນບໍ່ຊື້ຊ່ອຍເດ້ນີ້ພີ່ນ້ອງເອີຍເນາະ. ເພາະອັນນ້ອງໆເພິ່ນ ໂອ້ ໂອ້ ຈົນຊິປິວພີ່ນ້ອງເອີຍ ລົດກໍໄດ້ເນາະ. ຫາ ຊຸມເຈົ້າໄປຫາເອງບໍ່? ໂດຍ. ຫາເອງເລີຍມື້ນີ້ເນາະ. ຕ່ລະມື້ ແຕ່ລະມື້ໄດ້ຄົນເທົ່າໃດ? ປະມານຈັກພັນຕໍ່ມື້? 40. ແລ້ວກະຜູ້ນີ້ໄດ້ເທົ່າໃດແລ້ວມື້ນີ້? ເອີຍ ນີ້ ລຸງໜວດ ມາຊື້ຊ່ອຍນ້ອງເພິ່ນແດ່. ເອີຍ ພີ່ນ້ອງເອີຍເນາະ ຖົງ 20 ພັນ ຫຼຸດໄດ້ບໍ່? ຖົງເທົ່າໃດຫຼຸດໄດ້? ຫຼຸດໃຫ້ອ້າຍ ສາມຖົງ 50. ສາມຖົງ 50 ໂອ້ ເທົ່າກັບຫຼຸດ 10 ພັນເນາະ. ເອີ ປົກກະຕິໄດ້ 60 ສາມຖົງນີ້ 50 ເນາະ 50 60 70 ໂອ້ ສອງ ສີ່ ຫົກ ແປດ 10 ອັນນີ້ແສນໜຶ່ງນີ້ເນາະ ເບິດນີ້ເນາະ ແສນໜຶ່ງ. ແສນໜຶ່ງນີ້ຫຼຸດໃຫ້ລາວບ່າວເທົ່າໃດ? ຫຼຸດ 90 ໄດ້ບໍ່? ເອີຍ ພີ່ນ້ອງເອີຍເນາະ ບໍ່ເປັນຫຍັງ ດຽວລາວບ່າວຊິຊື້ຊ່ອຍເດີເນາະ. ມື້ໜ້າໄປຫາມາຂາຍອີກເດີ. ໂອ້ ມີເງິນຊື້ຊ່ອຍນ້ອງເພິ່ນຢູ່ບໍ່ເດ້ ບາດນີ້ພີ່ນ້ອງ ເງິນກໍເບິດເດ້ນີ້ເນາະ. ເອົາ ປົດລົງມາເນາະ ຂອງຜູ້ໃດແດ່? ເອີ ເນາະ ເອີ ເອີ ເນາະ ໃສ ຜູ້ນີ້ຫຼາຍກວ່າໝູ່ເນາະ. ຖາມແດ່ ຖາມແດ່ ກ່ອນຊິຊື້ຊ່ອຍນີ້ ຖາມກ່ອນເດ້ບັດນີ້ເນາະ. ນ້ອງແກ້ວ ຈັກປີແລ້ວນ້ອງແກ້ວ? 15. 15 ຮຽນຢູ່ບໍ່ເຈົ້າ? ເຂົ້າໂຮງຮຽນບໍ່? ບໍ່ໄດ້ຮຽນ. ເອົ້າ ນ້ອຍລະບໍ່ ບໍ່ໄດ້ຮຽນ. ບໍ່ໄດ້ ອໍ ລ້ຽງນ້ອງແຕ່ນ້ອຍ ກໍເລີຍບໍ່ໄດ້ເຂົ້າ. 15 ປີແລ້ວ ຂຽນໜັງສືບໍ່ເປັນເດ້ຊະນີ້. ຂຽນຊື່ຕົວເອງເປັນບໍ່? ເອີ ມີແຕ່ຄົນບໍ່ເຂົ້າໂຮງຮຽນອັນນີ້ເນາະ. 15 ປີຜູ້ນີ້ພີ່ນ້ອງເອີຍເນາະ. ສາມຖົງເຈົ້າເນາະ. ຜູ້ນີ້ໄດ້ຊະລູກ ຈັກປີເຈົ້າ? 14. ເຂົ້າໂຮງຮຽນ ເຂົ້າໂຮງຮຽນບໍ່ເຈົ້າ? ບໍ່. ບໍ່ເປັນຄືກັນ. ໂດຍ ລ້ຽງນ້ອງ. ໂອ້ຍ ພີ່ນ້ອງເອີຍເນາະ ແລ້ວກັນບາດນີ້ ໄດ້ແຕ່ລ້ຽງແຕ່ນ້ອງນີ້ແຫຼະ ຊຸມເຈົ້າອັນນີ້ເນາະ. ເອີ ຜູ້ນີ້ 14 ປີ ຜູ້ນີ້ 15 ປີເດີພີ່ນ້ອງເດີ. ແລ້ວກະຜູ້ລ່າສຸດບັດນີ້ເນາະ ນ້ອງຊັນ ອັນ ຊໍ ຊັນນີ້ບໍ່? ຊັນ. ໂດຍ. ເອີ ຈັກປີແລ້ວເຈົ້າ? 15. 15 ຄືກັນ. ມັນເກີດພ້ອມກັນໄປຈັກກັບຜູ້ນີ້ເນາະ. ເອີ ນ້ອງເຈົ້າຈັກຄົນແຫຼະ? ສາມ. ສາມ. ນ້ອງເຈົ້າສາມຄົນ. ລາວຈະບໍ່ຮູ້ວ່ານ້ອງລາວຈັກຄົນ. ນ້ອງຫຼາຍໂພດເນາະ. ເອີ ພີ່ນ້ອງກໍຈັກທຳມາຫາກິນ ພວກນ້ອງເພິ່ນກໍໄດ້ເນາະ. ບໍ່ໄດ້ເຂົ້າໂຮງຮຽນຄືກັນບໍ່? ເອີ ຂຽນຊື່ຕົວເອງເປັນບໍ່? ແລ້ວກັນ ເປັນຄົນກືກໜັງສືເບິດເລີຍ ອັນນີ້ພີ່ນ້ອງເອີຍ. ເຍົາວະຊົນຝັ່ງລາວເຮົາສ່ວນຫຼາຍຈະບໍ່ຄ່ອຍໄດ້ຮຽນໃນເຂດນີ້ເນາະ ພີ່ນ້ອງເນາະ. ຢູ່ນຳດິນນຳຫຍ້າ ຢູ່ນຳປ່ານຳສວນແຕ່ລະມື້ວ່າຊັ້ນຊະເນາະ. ເຈົ້ານ້ອງຈັກຄົນເກາະ? ສາມ. ຜູ້ນີ້ກໍສາມ ຜູ້ນີ້ກໍສາມ. ຜູ້ນີ້ນ້ອງຈັກຄົນ? ສີ່. ອຸ້ຍ ຫຼາຍກວ່າໝູ່ຜູ້ນີ້. ໂອ້ ຕາຍ. ເອີ ລຸ້ນດຽວກັນກັບນ້ອງລັງນີ້ບໍ່? ລຸ້ນສ່ຳກັນບໍ່ຊຸມເຈົ້າ? ໂດຍ. ນ້ອງລັງກັບຊຸມເຈົ້າໃຜໃຫຍ່ກວ່າກັນ? ຊຸມຂ້ອຍ. ຊຸມເຈົ້າໃຫຍ່ກວ່າ. ເອີ ຊິແມ່ນລາວ 13 ຊັ້ນເນາະ 13 10 ປະມານສີ່ ອັນນີ້ເປັນນ້ອງລາວ. ໂອ້ ກໍຊິປະມານສ່ຳຜູ້ນີ້ແຫຼະເນາະ. ໂດຍ. ຂ້ອຍເປັນນ້ອງລາວ. ນ້ອງແບບວ່າຫົວປີ ຫົວປີທ້າຍປີນະ ອັນນີ້ເນາະ. ເອີ ເອົາ ດຽວເອົາຂຶ້ນ ເອົາຂຶ້ນລົດ ຂຶ້ນລົດໄປ ເອົາຂຶ້ນລົດຊ່ອຍ. ເອີ ໂອ້ຍ ໄດ້ກິນໜໍ່ໄມ້ອີກແລ້ວລຸງໜວດເອີຍມື້ນີ້. ໂອ້ຍ ເນາະ ກະເພາະອີກແລ້ວຂ້ອຍ ເນາະ ກະເພາະຂຶ້ນອີກແລ້ວບາດນີ້. ຢາກກິນອາຫານເບິດມື້ເຊົ້ານີ້. ໂອ້ ເອີ ຍັງບໍ່ທັນໄດ້ເມືອຢູ່ ມື້ເມືອໃຄຢູ່ດອກ ຊື້ເມືອຕ້ອນເພິ່ນພີ່ນ້ອງເອີຍເນາະ. ເຮັດຈັ່ງໃດເດ້ບາດນີ້ ຊິຊື້ໄປຂາຍຕໍ່ບໍ່ເນາະ? ຊື້ໄປຂາຍຕໍ່ກໍໄດ້ເນາະ. ໂອ້ຍ ຕາຍແລ້ວບາດນີ້. ເອົາ ເອົາ ພໍດີເປັນແສນໜຶ່ງເນາະ ແຕ່ຊຸມເຈົ້າເອົາໄປປັນກັນເອງເດີເນາະ. ຜູ້ນັ້ນຖົງໜຶ່ງ 20 ພັນ ຜູ້ນີ້ຖົງໜຶ່ງ 20 ພັນ ຜູ້ນີ້ 60 ເນາະ. ໄປປັນກັນເອງເດີເນາະ. ສູ້ໆເດີ ມື້ໜ້າຫາມາຂາຍອີກເດີ. ໂດຍ. ເອົາ ເອີ ເນາະ ບໍ່ໃຫ້ແບບນີ້ພີ່ນ້ອງເອີຍ. ຂອບໃຈ. ເອີ ເນາະ ໂອ້ຍ ເນາະ ໂອເຄ ບາຍບາຍ ບາຍບາຍຊັ້ນເນາະ. ໂອ້ ຜູ້ນັ້ນໄປກ່ອນແລ້ວພີ່ນ້ອງເອີຍ. ໂອ້ຍ ເນາະ ອ້າຍ ເອົ້າ ຊົດຊ່ອຍນ້ອງເພິ່ນ ເພື່ອຊິໄດ້ມີກຳລັງໃຈຫາໜໍ່ໄມ້ຕໍ່ເນາະ. ນີ້ຄືນ້ອງໆ ໝູ່ເຂົານ້ອງລັງເພິ່ນນີ້ແຫຼະ ວ່າຊັ້ນຊະເນາະ. ແຕ່ວ່າໝູ່ອາດຈະມີພຽບພ້ອມກວ່ານ້ອງເພິ່ນແດ່ ເພາະວ່າເຮືອນແຕ່ລະຄົນກໍຫຼັງໃຫຍ່ ພໍ່ແມ່ແບບວ່າມີຖານະກວ່າ ວ່າຊັ້ນຊະ. ແຕ່ວ່ານ້ອງລັງເພິ່ນນີ້ຖືວ່າກວ່າໝູ່ສຸດໆ. ນີ້ແຫຼະ ອັນສາມຄົນນີ້ແຫຼະທີ່ວ່າເວົ້າເຖິງໝູ່ ແລະ ນ້ອງເພິ່ນໄຫ້ນະ ພີ່ນ້ອງເອີຍເນາະ. ລາວກໍອາດຈະອາຍສາມຄົນນີ້ແຫຼະ ພີ່ນ້ອງເອີຍເນາະ ທີ່ວ່າເພິ່ນແຕ່ງຕົວງາມ ແລ້ວກໍມີເງິນ ພໍ່ແມ່ແບບສົມບູນແບບວ່າຊັ້ນຊະ ນ້ອງເພິ່ນກໍໄດ້ອາຍ ພີ່ນ້ອງເອີຍ. ໂອ້ຍເນາະ ເອົາເນາະ ມາຊ່ວຍນ້ອງໆເພິ່ນມື້ນີ້ກໍ ໂອ້ຍ ເບິດໄປຫຼາຍແສນເຕີບເດ້ບາດນີ້ ພີ່ນ້ອງເອີຍ. ເມື່ອກີ້ນີ້ກໍໃຫ້ນ້ອງລັງເພິ່ນແສນໜຶ່ງເນາະ. ເຮັດຍັງໄງເນາະບາດນີ້ ເວົ້ານວດເດ້. ຊິເມືອຂາຍຕໍ່ບໍ່ເນາະ? ເຮັດຈັ່ງໃດລະບາດນີ້? ຍອມກິນນະ ເນາະ. ເຫັນລຸງໜວດເພິ່ນກໍມາ ພີ່ນ້ອງເອີຍເນາະ. ນີ້ແຫຼະລຸງໜວດເອີຍ. ໂອເຄ ລຸງໜວດເອີຍ ພຸ້ນແຫຼະ. ໂດຍ ໂດຍ ເນາະ ເຮືອນຫຼັງນີ້ແຫຼະເດີ. ພີ່ນ້ອງເອີຍ ສະບາຍດີ ສະບາຍດີ. ໄປ ພີ່ນ້ອງເອີຍ ລຸງໜວດເພິ່ນຢາກມາເບິ່ງສາວນ້ອຍລ້ຽງງົວ. ໄປ ພີ່ນ້ອງເອີຍ. ເອົາ ເບິດເອີດເຕີດມື້ນີ້ເນາະ. ໄປໃຫ້ຢາຍໃຫ້ຜູ້ໃດລະບາດນີ້ ພີ່ນ້ອງເອີຍ. ເນາະ ກິນກໍກິນຄູ່ມື້ ແລ້ວກໍງາມເດ້ໜໍ່ໄມ້ ພີ່ນ້ອງເອີຍ ງາມເນາະ. ຄັກ ກິນແຊບເດ້ໜໍ່ໄມ້ ອັນນີ້ຕົ້ມຫວານ ພີ່ນ້ອງເອີຍ. ໂອ້ ເນາະ ເຮັດທີ່ໃດກໍເນາະ ຊ່ອຍບອກແດ່ ພີ່ນ້ອງເອີຍ ເພາະວ່າບ່າວຈັນກໍຍັງບໍ່ທັນໄດ້ເມືອນະເນາະ ມື້ນີ້. ຊື້ໜໍ່ໄມ້ຊ່ອຍນ້ອງໆເພິ່ນ ວ່າຊິຊ່ອຍ ວ່າຊິບໍ່ຊ່ອຍກໍບໍ່ໄດ້ ພີ່ນ້ອງເອີຍ. ເຫັນແລ້ວກໍ ໂອ້ຍເນາະ ສະອອນໜໍ່ໄມ້ນີ້ ງາມທັງນັ້ນເລີຍ. ພີ່ນ້ອງເອີຍ ໄມ້ງາມ. ຖົງລະ 20,000 ກີບເນາະ ຫຼືວ່າຖົງລະປະມານ 30 ກວ່າບາດເນາະ ເລດຄູ່ມື້ນີ້ ພີ່ນ້ອງເອີຍ. ໜໍ່ໄມ້ຫວານເນາະ ໜໍ່ໄມ້ບົງຫວານເພິ່ນເອີ້ນ ພີ່ນ້ອງເອີຍ. ນີ້ ງາມເນາະ ໜໍ່ໄມ້ນີ້ເດ້ ພີ່ນ້ອງເອີຍ. ຖົງລະຖືກໆເນາະ ນ້ອງເພິ່ນລົດໄດ້ຢູ່ ແຕ່ວ່າບ່າວຈັນບໍ່ໄດ້ເອົາ ບໍ່ໄດ້ລົດໃຫ້ເນາະ ບໍ່ໄດ້ເອົາໃຫ້ເພິ່ນລົດ ໃຫ້ລາຄາເຕັມ ພີ່ນ້ອງເອີຍ. ຊື້ແຕ່ໜໍ່ໄມ້ນີ້ແຫຼະແຕ່ລະມື້ເນາະ. ໂອ້ຍ ເອົ້າ ດຽວມື້ເມືອຊິຫາຊື້ເມືອຝາກທາງປ້າລຸງເພິ່ນອີກເນາະ ບ້ານເຮົາວ່າຊັ້ນ. ໄປ ພີ່ນ້ອງເອີຍເນາະ. ນີ້ເຮືອນຂອງນ້ອງຫົວຫຍອງເພິ່ນນີ້ ພີ່ນ້ອງເອີຍ. ໂອ້ ໃສເນາະ ໃຜຫຼາຍຄົນຢູ່ຖາມຫານ້ອງ FC ເພິ່ນຖາມຫານ້ອງຫົວຫຍອງເພິ່ນຢູ່ວ່າຊັ້ນ ພີ່ນ້ອງເອີຍ. ນີ້ ສະບາຍດີ. ສະບາຍດີ. ໃຫຍ່ເປັນສາວແລ້ວເນາະ ຜົມຍັງຫຍອງຄືເກົ່າ. ໂດຍ. ໃສ່ເບິ່ງ ຂໍເບິ່ງຜົມອີກແດ່ ພີ່ນ້ອງເອີຍເນາະ. ເຈົ້າກໍ ເຈົ້າຫວີມັນຢູ່ບໍ່? ຫວີຢູ່. ຫວີຢູ່ ຫວີ ແຕ່ກໍເປັນແບບນີ້ຄືເກົ່າ. ໂດຍ. ໂອ້ ພີ່ນ້ອງເອີຍເນາະ ອັນຊ່ວງໜຶ່ງນີ້ຄືບໍ່ເຫັນເຈົ້າອີ່ຫຼ້າ ເຈົ້າໄປໃສມາ? ໄປບ້ານເອື້ອຍ. ໄປບ້ານເອື້ອຍ. ໂດຍ. ໂອ້ ໄປຢູ່ບ້ານອາໄລໃຫຍ່ພຸ້ນບໍ່? ໄປເຮັດຫຍັງຢູ່ນຳເພິ່ນ? ໄປລ້ຽງຫຼານ. ໂອ້ ພີ່ນ້ອງເອີຍ ແລກໆເລີຍເນາະ ພີ່ນ້ອງເນາະ ຮູ້ຈັກໝູ່ບ້ານນີ້ນີ້ຍ້ອນນ້ອງເພິ່ນນີ້ແຫຼະເນາະ. ແຕ່ກີ້ແຕ່ກ່ອນຊິມີເຮືອນຫຼັງນ້ອຍໆຢູ່ນີ້ ພີ່ນ້ອງເອີຍເນາະ ມີຕົ້ນບັກຫຸ່ງສອງຕົ້ນ. ບ່າວຈັນກັບເຂົາບ່າວຊຽງເພິ່ນມາພໍ້ແລກໆເລີຍ ແຕ່ປີທີ່ຂຶ້ນມາເຊໂປນແລກໆເນາະ 3 ປີ 4 ປີໄດ້ແຫຼະ. ມາພໍ້ເຮືອນນ້ອງເພິ່ນນີ້ແຫຼະ ນ້ອງເພິ່ນຍັງນ້ອຍໆໜຶ່ງເນາະ. ຕອນນີ້ຈັກປີລະ? ໄດ້ແລ້ວ 12. 12 ເນາະ. ພີ່ນ້ອງເອີຍ ບໍ່ພ້າວເອົາຜົວໄວເດີ. ເອື້ອຍເຈົ້າເປັນຈັ່ງໃດ ໄດ້ລູກຄອດແລ້ວບໍ່? ໂອ້ ເພິ່ນໄດ້ລູກແລ້ວ. ນ້ອງຫຍັງກໍ ນ້ອງເລີຍບໍ່? ນ້ອງແດນ. ນ້ອງແດນນັ້ນ. ໄດ້ຜູ້ຍິງຜູ້ຊາຍ? ຜູ້ຍິງ. ໄດ້ຜູ້ຍິງ ພີ່ນ້ອງ ໄດ້ລູກເພິ່ນເນາະ. ໂອ້ຍ ນ້ອງຜົມຫຍອງເດີ ພີ່ນ້ອງເດີເນາະ ຫຼືວ່ານ້ອງຫຍັງເກາະ ເຈົ້າ ຊື່ເຈົ້າແທ້ໆນະ? ນ້ອງເລີຍເນາະ ຊື່ເຈົ້າເນາະ. ບໍ່ໄດ້ແມ່ນ ບໍ່ແມ່ນນ້ອງຫົວຫຍອງໄດ໋ພີ່ນ້ອງເອີຍ ນ້ອງເລີຍ ໃຫຍ່ເປັນສາວແລ້ວ ມາຮອບໜ້າກໍເອົາຜົວປະໄດ້ນີ້ພີ່ນ້ອງເອີຍເນາະ. ໂອ້ຍ ບໍ່ພາເອົາງ່າຍເດີ ເພາະໄດ້ມາດິນນຳແດ່ເນາະ. ພີ່ນ້ອງເອີຍ ຝາກເບິ່ງອັນດິນອັນຂອງລາບ່າວນີ້ເດີ ຢູ່ທາງຫຼັງເຈົ້າຫັ້ນເດີເນາະ. ຫ້ອງນ້ຳເປັນຈັ່ງໃດ ເຂົ້າໄດ້ບໍ່? ເຂົ້າໄດ້ ເຂົ້າຢູ່ເນາະ. ມັນບໍ່ມີປ່າແລ້ວ ບັດນີ້ຕ້ອງໄດ້ເຂົ້າແລ້ວບັດນີ້ເນາະ. ໂດຍ ຊິແລ່ນໄປຫ້ອງອັນປ່າບໍ່ໄດ້ເດີເນາະ ເພິ່ນໄໝເດ້ບັດນີ້ພີ່ນ້ອງເອີຍເນາະ. ເຮືອນເຈົ້າຢາກຮົກແດ່ບາດນີ້ພີ່ນ້ອງ ມັນບໍ່ຄ່ອຍໄດ້ຢູ່ເຮືອນບໍ່? ບໍ່ ໄປ ແມ່ເຈົ້າໄປຫຍັງແຕ່ລະມື້? ແມ່ນີ້ເພິ່ນເຮັດຫຍັງ? ຫາໜໍ່ໄມ້ ມີແຕ່ຫາໜໍ່ໄມ້ຂາຍ. ແມ່ນ. ມື້ນີ້ໄດ້ຢູ່ບໍ່ໜໍ່ໄມ້ເຈົ້າ ໄດ້ຈັກຖົງມື້ນີ້? ໄດ້ຖົງດຽວ ໄດ້ຖົງດຽວ. ໂອ້ຍ ຕາຍຄັກບາດແລ້ວເນາະ ເອີຍ ນ້ອງເອີຍເນາະ. ເອົາ ອັນລາບ່າວບໍ່ມີຫຍັງມາຕ້ອນເນາະ ອັນນີ້ນະ ເອົາຂະໜົມເມືອສູ່ນ້ອງໆກິນເດີ. ໂດຍ ເອົາ ມື້ໜ້າຊິມາດິນນຳໃໝ່ເດີ. ໂດຍ ເອົາ ສະບາຍດີລູກຫຼ້າ. ສະບາຍດີ. ໂອເຄ ນ້ອງເລີຍພີ່ນ້ອງ ຫຼືວ່ານ້ອງຜົມຫຍອງເນາະ. ເປັນຄ້າຍໆຄົນແອຟຣິກາພີ່ນ້ອງເອີຍເນາະ. ຜິວດຳເຂັ້ມ ຜົມຫຍອງ ໂອ້ເນາະ ຝຣັ່ງຫຼົງເມືອງໄດ໋ນີ້ພີ່ນ້ອງເອີຍເນາະ. ສຳລັບນ້ອງຫົວຫຍອງເພິ່ນນີ້ ໂທ້ ປາ ຕັດພາບມາທາງນີ້ພີ່ນ້ອງເອີຍ ມືດຝົນບາດນີ້ເນາະ. ຝົນກຳລັງມາ ຟ້າກຳລັງຊິປິດ. ເຮັດຈັ່ງໃດລະພີ່ນ້ອງບາດນີ້? ໂອ້ຍ ໄປ ເມືອຫາຕົ້ມໜໍ່ມົງໜໍ່ໄມ້ສາກ່ອນບາດນີ້ພີ່ນ້ອງ ເມືອຫາຢາຍອັນໃຫ້ ພີ່ນ້ອງເນາະ ໃຫ້ຜູ້ໃດແດ່ບາດນີ້? ໃຫ້ເຂົາເອື້ອຍອາລົມດີ ລາວກໍເມື່ອຍແຕ່ຕົ້ມແລ້ວວ່າຊັ້ນຊະເນາະ. ເອົາ ພີ່ນ້ອງເນາະ ກໍຂອບພະຄຸນຫຼາຍໆສຳລັບຕິດຕາມເບິ່ງຄລິບນີ້ ກໍສະໜັບສະໜູນນ້ອງໆບ້ານ 35 ພີ່ນ້ອງເອີຍເນາະ ເປັນໝູ່ບ້ານແມ່ວັນສຸລິເພັດເພິ່ນນີ້ແຫຼະວ່າຊັ້ນຊະເນາະ. ກະຂອບພະຄຸນຫຼາຍໆເດີເນາະ ທີ່ເບິ່ງທີ່ຊົມເນາະ ຕິດຕາມທາງຄລິບບ່າວຈັນເນາະ ຂຶ້ນມາຫານ້ອງລັງພີ່ນ້ອງເອີຍເນາະ. ເປັນນ້ອງທີ່ກຳລັງເປັນກະແສຢູ່ໃນຕອນນີ້ວ່າຊັ້ນຊະເນາະ. ເອົາ ຂໍໃຫ້ນ້ອງເພິ່ນມີບຸນວາສະໜາ ໄດ້ບ້ານໄດ້ເຮືອນໄດ້ຊານ ໄດ້ການຊ່ວຍເຫຼືອນີ້ເດີພີ່ນ້ອງເອີຍ. ຝາກ FC ເນາະ ບ່າວຈັນກໍບໍ່ໄດ້ ຮະ ເຫັດ ບໍ່ໄດ້ຊື້ດອກ ເບິດເງິນແລ້ວ. ເອົາ ໄປກ່ອນເດີພີ່ນ້ອງເອີຍເນາະ ເຈີກັນໃໝ່ເດີ.